ກະລອບນີ້ກະໜ້າຈະເປັນລອບສຸດທ້າຍກໍວ່າໄດ້ ເພາະວ່າມັນກະເລີ່ມອາຍຸມັນກະຫຼາຍຂຶ້ນ ຫຼາຍຂຶ້ນ ເຖົ້າແລ້ວ ເລີ່ມເຖົ້າແລ້ວ ກໍອາດຈະເປັນລອບສຸດທ້າຍ ອາດຈະລອບນີ້ອາດຈະນານແດ່ຊີ້ນະ. ອັນນີ້ກໍຄືແບບເມຍກໍເພິ່ງທຳບັດ MOU ມາຊີ້ນະ. ເຮົາສອງຄົນກໍຖືວ່າເປັນລອບສອງເນາະ ທີ່ໄດ້ແບບເຂົ້າມາທຳງານຢູ່ທີ່ປະເທດໄທຊີ້ນະ. ການທີ່ກັບເມືອໃຊ້ຊີວິດຢູ່ບ້ານເຮົານີ້ມັນລຳບາກເດ້ພີ່ນ້ອງ ມັນບໍ່ມີເງິນຊີ້ນະ. ຫຼັກໆກໍຄືງານເນາະ ບໍ່ມີວຽກເຮັດງານທຳຊີ້ນະ ກໍພໍແຕ່ໄດ້ຢູ່ໄດ້ກິນເນາະ ຕາມບ້ານນອກຊີ້ນະ. ມັນກໍບໍ່ຖືວ່າແບບມີເງິນເກັບເງິນຫຍັງຊີ້ນະ. ຂອບຄຸນເນາະ ຂອບຄຸນພີ່ປ້ານ້າອາຫຼາຍຄົນທີ່ເຂົ້າມາໃຫ້ກຳລັງໃຈເຮົາ ທີ່ເຂົ້າມາຕິດຕາມຊີ້ນະ ທີ່ເຂົ້າມາຊັບພອດເນາະ ເວລາເຮົາເຮັດຄລິບຊີ້ນະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ມື້ນີ້ກໍກຳລັງຊິນອນ ກໍເລີຍມາອັດຄລິບພີ່ນ້ອງເນາະ. ຄລິບນີ້ເຮົາກໍຢາກມາຂອບຄຸນເນາະ ຂອບຄຸນພີ່ປ້ານ້າອາຫຼາຍຄົນທີ່ເຂົ້າມາໃຫ້ກຳລັງໃຈເຮົາ ທີ່ເຂົ້າມາຕິດຕາມຊີ້ນະ ທີ່ເຂົ້າມາຊັບພອດເນາະ ເວລາເຮົາເຮັດຄລິບຊີ້ນະ. ທີ່ຈິງແລ້ວເຮັດຄລິບຢູທູບນີ້ ມັນກະຖາມວ່າມັນໄດ້ເງິນບໍ່ ມັນກະໄດ້ແຕ່ໜ້ອຍພີ່ນ້ອງເນາະ. ການທີ່ແບບວ່າວ່າງໆເຮົາມາເຮັດຊີ້ນະ ວ່າງໆເຮົາແບບໄປຫັ້ນໄປນີ້ຢູ່ໃນປະເທດໄທແບບຊີ້ ເຮົາກະມາຖ່າຍເກັບໄວ້ເບິ່ງຊີ້ນະ ກະບໍ່ໄດ້ແບບວ່າອີ່ຫຍັງມາກມາຍ. ຫຼັກໆກໍຄືລາຍໄດ້ເຮົາກໍມາຈາກເງິນເດືອນນະພີ່ນ້ອງເນາະ. ກະຢູທູບນີ້ກໍເຮັດແບບລາຍໄດ້ເສີມແບບລາຍເລັກໆນ້ອຍໆເນາະ ເພາະວ່າມີພີ່ຄົນໄທບອກວ່າ ຢ່າໝິ່ນເງິນໜ້ອຍ ຢ່າຄອຍວາສະໜາເນາະ. ເຮົາເລີຍຈຳຄຳທີ່ແບບວ່າມີພີ່ປ້ານ້າອາຄົນໄທບອກເນາະວ່າ ຢ່າໝິ່ນເງິນໜ້ອຍ ຢ່າຄອຍວາສະໜາແບບຊີ້ນະ. ເງິນໜ້ອຍກໍເອົາພີ່ນ້ອງເນາະ ເພາະວ່າບາງທີບາງເດືອນເຮົາກໍໄດ້ແຄ່ຄ່າເຕີມເນັດ ກໍບໍ່ໄດ້ໄດ້ຫຍັງມາກມາຍດອກ ແຕ່ວ່າຢາກເຮັດແບບຊີ້ນະ. ເຮົາຄິດວ່າການທີ່ເຮົາແບບວ່າມາເຮັດຄລິບແບບນີ້ ເຮັດຢູທູບແບບນີ້ເນາະ ກໍບາງທີເຮົາໄປຫັ້ນໄປນີ້ເນາະ ເຮົາກໍຖ່າຍໄວ້ເບິ່ງວ່າຫຍັງຊີ້ນະ. ພໍກັບເມືອບ້ານເກັບບັນຍາກາດ ເກັບແບບວ່າຫຼາຍຢ່າງນະ ແບບວ່າເອົາໄວ້ເບິ່ງແບບຊີ້ນະ. ກໍເລີຍແບບວ່າໄດ້ມາເຮັດຢູທູບແບບຊີ້ນະພີ່ນ້ອງ. ແລ້ວກໍມື້ໜຶ່ງເຮົາຄິດວ່າກັບເມືອຢູ່ບ້ານເນາະ ມື້ໜຶ່ງຖ້າເກີດວ່າບໍ່ໄດ້ເຮັດງານຢູ່ໄທແລ້ວແບບຊີ້ນະ ອາດຈະແບບວ່າເມືອຢູ່ບ້ານຢູ່ຫຍັງ ກໍອາດຈະໄດ້ຖ່າຍໄດ້ຫຍັງ ຖ່າຍຫຼິ້ນຫົວແຫຼະ ບໍ່ໄດ້ແບບວ່າຫວັງອີ່ຫຍັງມາກມາຍເນາະ. ແຕ່ວ່າຖ້າມັນໄດ້ມັນກໍດີແບບຊີ້ນະພີ່ນ້ອງ ມັນກໍເປັນລາຍໄດ້ອີກທາງໜຶ່ງນະ. ແຕ່ວ່າມັນກໍໄດ້ກໍບໍ່ຄ່ອຍຫຼາຍດອກພີ່ນ້ອງເນາະ. ດຽວນີ້ຄົນກໍເຮັດຢູທູບກໍຫຼາຍ ແລ້ວກໍລາຍໄດ້ຢູທູບດຽວນີ້ມັນກໍບໍ່ຄ່ອຍແບບວ່າເໝືອນເມື່ອກ່ອນເນາະ. ແຕ່ວ່າເຮົາກໍໄດ້ຢູ່ ທີ່ຜ່ານມາກໍໄດ້ ແຕ່ວ່າໄດ້ໜ້ອຍແບບຊີ້ນະ. ກໍຍິ່ງມາແບບວ່າຍຸກສະໄໝນີ້ແບບວ່າແຮ່ງໄດ້ໜ້ອຍເນາະ ຄືແບບວ່າມັນຫຍັງມັນກໍປ່ຽນໄປພີ່ນ້ອງເນາະ. ເຮົາວ່າກໍບໍ່ສູ້ທີ່ວ່າເຮົາເຮັດງານແບບຊີ້ນະ ກໍເຮັດງານຄວບຄູ່ກັນໄປນຳແບບຊີ້ນະ. ກໍເຮັດງານນຳ ເຮັດຢູທູບນຳແບບຊີ້ນະ. ເວລາວ່າງໆຊີ້ກໍມານັ່ງແບບຊີ້ນະພີ່ນ້ອງ ວ່າງໆກໍແບບວ່າມານັ່ງຄຸຍມານັ່ງຫຍັງແບບຊີ້ນະ. ກໍຍັງດີທີ່ມີແບບພີ່ປ້ານ້າອາຫຼາຍຄົນທີ່ເຂົ້າມາໃຫ້ກຳລັງໃຈເຮົາສອງຄົນຊີ້ນະ ທີ່ເຂົ້າມາຕິດຕາມແບບຊີ້ນະ. ກໍຂອບຄຸນເນາະ ຂອບຄຸນຫຼາຍໆ ແບບວ່າທີ່ເຂົ້າມາແນະນຳການໃຊ້ຊີວິດ ຫຼືວ່າມາຫາເງິນຢູ່ທີ່ປະເທດໄທແບບຊີ້ນະເນາະ. ເຮົາສອງຄົນກໍຖືວ່າເປັນລອບສອງເນາະ ທີ່ໄດ້ແບບເຂົ້າມາທຳງານຢູ່ທີ່ປະເທດໄທ ກໍຄືແບບວ່າເຮົາເທົ້າຄວາມກ່ອນເນາະ ກໍຄືແບບວ່າມີຢູ່ຊ່ວງໜຶ່ງທີ່ແບບວ່າເຮົາໄດ້ກັບມາຢູ່ບ້ານສອງຄົນເນາະ. ເຮົາມີລູກມີຫຍັງກໍມາຢູ່ບ້ານປະມານປີໜຶ່ງສອງປີນີ້ແຫຼະ ກໍໄດ້ກັບເຂົ້າມາປະເທດໄທອີກ ຖືວ່າເປັນຄັ້ງທີສອງເນາະ. ຄັ້ງນີ້ກໍແບບ ໝາຍເຖິງແບບວ່າຄັ້ງທີສອງກໍແບບມາຢູ່ແບບວ່ານານໆນະ ໜ້າຈະເປັນລອບສຸດທ້າຍກໍວ່າໄດ້ ເພາະວ່າມັນກໍເລີ່ມອາຍຸມັນກໍຫຼາຍຂຶ້ນ ຫຼາຍຂຶ້ນ ເຖົ້າແລ້ວ ເລີ່ມເຖົ້າແລ້ວ ກໍອາດຈະເປັນລອບສຸດທ້າຍ ອາດຈະລອບນີ້ອາດຈະນານແດ່ແບບຊີ້ນະ. ອັນນີ້ກໍຄືແບບເມຍກໍເພິ່ງທຳບັດ MOU ມາຊີ້ນະ ບັດມັນກໍໄດ້ 4 ປີພີ່ນ້ອງ ແຕ່ບັດເຮົາອະກໍໄດ້ຍັງບໍ່ເຖິງປີດອກບັດເຮົາເນາະ. ແຕ່ວ່າຄຸຍກັນວ່າ ຕົ້ນປີໜ້ານີ້ເຈົ້າຕ້ອງຕໍ່ແລ້ວໄດ໋. ແມ່ນ 4 ປີນີ້ຄ່ອຍວ່າກັນອີກທີໜຶ່ງຫັ້ນນະ ເພາະວ່າອະນາຄົດມັນກະບໍ່ແນ່ນອນແບບຊີ້ນະ. ຈັກເຮົາຊິເກັບເງິນໄດ້ສ່ຳໃດ ເອົາໄປຊະເນາະ. 4 ປີບໍ່ເຫິງດອກ. 4 ປີກໍບໍ່ນານດອກ ແຕ່ວ່າກໍບໍ່ຮູ້ວ່າຊິເກັບເງິນໄດ້ຈັ່ງໃດ ຫຼືວ່າຊິໄປທິດທາງໃດແບບຊີ້ນະ. ກະຢູ່ໄທໄປເລື້ອຍໆແບບຊີ້ນະ ກະຄຸຍກັນວ່າກໍຊິພາກັນຢູ່ໄທໄປເລື້ອຍໆແຫຼະ ຈົນກວ່າເຮົາຊິແບບພ້ອມທຸກຢ່າງເນາະ ຊິກັບເມືອຢູ່ບ້ານເຮົາຊີ້ນະ. ການທີ່ກັບເມືອໃຊ້ຊີວິດຢູ່ບ້ານເຮົານີ້ມັນລຳບາກເດ້ພີ່ນ້ອງ ມັນບໍ່ມີເງິນຊີ້ນະ. ຫຼັກໆກໍຄືງານເນາະ ບໍ່ມີວຽກເຮັດງານທຳແບບຊີ້ນະ ກໍພໍແຕ່ໄດ້ຢູ່ໄດ້ກິນເນາະ ຕາມບ້ານນອກແບບຊີ້ນະ. ມັນກໍບໍ່ຖືວ່າແບບມີເງິນເກັບເງິນຫຍັງແບບຊີ້ນະ. ຄືຢູ່ບ້ານນອກມັນກໍຢູ່ໄດ້ແຫຼະພີ່ນ້ອງເນາະ ມັນກະຖ້າເກີດວ່າເຮົາແບບຢູ່ດີມີແຮງເນາະ ບໍ່ປ່ວຍບໍ່ຫຍັງນີ້ ມັນຢູ່ໄດ້ສະບາຍນະ. ແຕ່ຖ້າມື້ໜຶ່ງເຮົາແບບວ່າ ແນ່ນອນແຫຼະ ມັນແບບເຈັບປ່ວຍມາ ແບບວ່າບໍ່ສະບາຍມາຊີ້ ນັ້ນແຫຼະພີ່ນ້ອງ ມັນບໍ່ມີເງິນໄປຫາແພດຫາໝໍ. ອັນນັ້ນຄືແບບວ່າບັນຫາຫຼັກໆເລີຍ ທີ່ແບບວ່າຫຼາຍໆຄົນກັບເມືອແລ້ວບໍ່ສາມາດທີ່ຈະ ໃຊ້ຊີວິດຢູ່ຕາມບ້ານນອກໄດ້ນະ ກໍຄືເຮົາສອງຄົນຄືກັນເນາະ. ຫຼັງຈາກທີ່ເຮົາແບບວ່າໄດ້ມີລູກມີຫຍັງແບບຊີ້ ມັນກະຄ່າໃຊ້ຈ່າຍມັນກະຫຼາຍຂຶ້ນພີ່ນ້ອງ. ແຮ່ງດີແບບວ່າໃນຍຸກສະໄໝນີ້ເນາະ ໃນຍຸກສະໄໝນີ້ກະຄ່າໃຊ້ຈ່າຍມັນຫຼາຍໆເດ້ພີ່ນ້ອງ ບໍ່ວ່າເຮັດຫັ້ນເຮັດນີ້ກະໃຊ້ແຕ່ເງິນເນາະ. ອັນນີ້ບໍ່ເວົ້າເລີຍບໍ່ນີ້? ຊິແຫຼະ ບໍ່ມີຫຍັງເລີຍ ໃຫ້ເວົ້າຄົນດຽວໂດດໆເລີຍ ຈັກຊິໄປທາງໃດ. ຄືແບບວ່າມັນກະນັ້ນແຫຼະພີ່ນ້ອງ ຄືຢ່າງເວົ້າແຫຼະເນາະ ກະຢູ່ໄທໄປເລື້ອຍໆ ແລ້ວກະຄຸຍກັນວ່າຢູ່ໄປເລື້ອຍໆ ມັນກະດີກວ່າຢູ່ບ້ານເຮົາແບບຊີ້ນະ. ຢູ່ບ້ານເຮົາຄືຢ່າງເຮົາເວົ້າເນາະ ວ່າມັນບໍ່ມີບ່ອນຫາເງິນຊີ້ນະ. ຖາມວ່າຄິດຮອດບ້ານບໍ່? ທຸກຄົນກໍຄິດຮອດບ້ານແຫຼະເນາະ ຄິດຮອດບ້ານ ຢາກກັບມາຢູ່ບ້ານຢູ່ຫຍັງ ແຕ່ວ່າມັນກະດ້ວຍຄວາມຈຳເປັນເງິນທອງແຫຼະພີ່ນ້ອງເນາະ ມັນຈຳເປັນແບບວ່າຕ້ອງຈາກມາຊີ້ນະ. ເຮົາສອງຄົນກໍຄິດຮອດບ້ານ ຄິດຮອດລູກ ຫຼັກໆກໍຄິດຮອດລູກແຫຼະເນາະ. ບ້ານເຮົາກະຖາມວ່າຄິດຮອດບໍ່? ມັນກໍຄິດຮອດແຫຼະ ແຕ່ວ່າມັນກະບໍ່ປານໃດດອກ. ສ່ວນຫຼາຍກໍແບບຄິດຮອດລູກ ສ່ວນຫຼາຍເນາະ ຄິດຮອດລູກມາກກວ່າແບບຊີ້ນະ. ໂດຍສະເພາະເມຍນີ້ແບບວ່າເພິ່ນຄິດຮອດລູກແບບຊີ້ນະ ເພາະວ່າມີລູກມີຫຍັງຄິດຮອດລູກເນາະ. ເມື່ອກ່ອນມາເຮັດງານຢູ່ໄທກະຄິດຮອດບ້ານ ກະມັນກໍບໍ່ໄດ້ແບບວ່າຫຍັງມາກມາຍຫຍັງນະ ກະເຮົາກໍເມືອຢ້ຽມບ້ານຢ້ຽມຫຍັງ ແຕ່ພໍມີລູກມັນກໍປ່ຽນໄປຫຼາຍພີ່ນ້ອງເນາະ ບໍ່ຈັກຄິດຮອດລູກ ບໍ່ຈັກຄິດຮອດບ້ານຊີ້ນະ. ເຮົາເຊື່ອວ່າຫຼາຍຄົນກໍເປັນເນາະ ເວລາເຮົາແບບຈາກບ້ານຈາກຫຍັງແບບຊີ້ນະ ຈາກຄອບຄົວ ໂດຍສະເພາະຄົນທີ່ແບບມີລູກແບບຊີ້ນະ ຄືເຮົາສອງຄົນເນາະ ກໍຄິດຮອດລູກຄິດຮອດຫຍັງພີ່ນ້ອງເນາະ. ແຕ່ວ່າມັນກະຈຳເປັນຕ້ອງສູ້ເດ້ ໃນຍຸກສະໄໝນີ້ເນາະ ຄືຢ່າງເຮົາເວົ້າວ່າບໍ່ມີເງິນມັນກະຢູ່ບໍ່ໄດ້ເນາະ. ຄຳເຮົາເມືອຢູ່ບ້ານແບບຊີ້ ເຮົາບໍ່ມີເງິນ ຫຼືວ່າເຮົາເປັນຫັ້ນເປັນນີ້ ມັນກະບໍ່ຮູ້ວ່າຊິແບບວ່າເຮັດຈັ່ງໃດແບບຊີ້ນະ ກໍຈຳເປັນຕ້ອງແບບວ່າມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ຄືຄົນລາວໃນປັດຈຸບັນນີ້ກໍມາຫາເງິນຢູ່ທີ່ປະເທດໄທກໍຫຼາຍພີ່ນ້ອງເນາະ ແຕ່ວ່າຄົນໄປທຳງານຢູ່ເກົາຫຼີກໍມີພີ່ນ້ອງເນາະ. ເກົາຫຼີກໍຖາມວ່າໄປບໍ່? ຄົນກໍໄປຢູ່ ແຕ່ວ່າມັນກໍບໍ່ທໍ່ມາໄທ. ຖ້າໄປຢູ່ຕ່າງປະເທດນີ້ມັນກໍ ພາສາມັນກໍຊິຍາກຢູ່ພີ່ນ້ອງ ການສື່ສານໂນ່ນນີ້ນັ້ນຊີ້ນະ ກໍເລີຍເຮັດໃຫ້ຄົນລາວຫຼາຍຄົນແບບວ່າເລືອກທີ່ຈະມາທຳງານຢູ່ທີ່ປະເທດໄທ ເພາະວ່າງ່າຍກວ່າຊີ້ນະ. ເວລາເຮົາກັບບ້ານກັບຫຍັງມັນກະສະບາຍຊີ້ນະ ມັນບໍ່ໄດ້ໄກຈາກບ້ານເຮົາຊີ້ນະ. ເວົ້າງ່າຍຄືທຸກມື້ນີ້ເນາະ ປະເທດໄທກໍເໝືອນແບບຕົວເມືອງຂອງຄົນລາວໄປແລ້ວພີ່ນ້ອງເນາະ. ສ່ວນຫຼາຍກະຄົນກໍຊິເຂົ້າມາທຳງານຢູ່ທີ່ປະເທດໄທຊີ້ນະ. ປະມານນັ້ນແຫຼະເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກະຊິປິດຄລິບແລ້ວເນາະ. ກະມາຂອບຄຸນເນາະ ຂອບຄຸນພີ່ປ້ານ້າອາຫຼາຍຄົນທີ່ເຂົ້າມາຕິດຕາມ ແລ້ວກໍເຂົ້າມາຊັບພອດເນາະ. ກະຝາກເຂົ້າມາຕິດຕາມແດ່ເດີ ແລ້ວກະເບິ່ງຄລິບແນະນຳເນາະ ເພາະວ່າການເຮັດຄລິບກໍແນ່ນອນແຫຼະ ຖ້າເກີດມັນບໍ່ມີຄົນເບິ່ງກະບໍ່ຄ່ອຍມີກຳລັງໃຈເຮັດເນາະ. ແຕ່ວ່າກໍເຮັດໄປເລື້ອຍ ເພາະວ່າເຮົາໄປທ່ຽວຂ້າງນອກ ບາງທີເຮົາກະໄດ້ໄປຖ່າຍແບບເກັບຄວາມຊົງຈຳໄວ້ເບິ່ງ ເອົາໄວ້ເບິ່ງຕອນເຖົ້າພີ່ນ້ອງເນາະ ຕອນແບບວ່າເມືອຢູ່ບ້ານຢູ່ຫຍັງແບບຊີ້ເນາະ. ຄລິບນີ້ກະຊິປິດຄລິບແລ້ວເນາະ ໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຄລິບນີ້ກະໄປແລ້ວ ສະບາຍດີ ສະຫວັດດີຄັບຜົມ.